ະບາຍດີທຸກຄົນ ພົບເຈີກັນຊ່ວງທ່ຽງໆເນາະ ຕອນນີ້ກໍເວລາທ່ຽງແລ້ວ. ມື້ນີ້ຖືໂອກາດພາລູກຊາຍມາເບິ່ງໄກ່ ເບິ່ງໄກ່ຕີຢູ່ທີ່ສະກົນນະຄອນເນາະທຸກຄົນ ຢູ່ຕິດລິມໜອງຫານເລີຍເນາະ. ມື້ນີ້ກໍເປັນວັນທີ 8 ມະກະລາຄົມ 2569 ເນາະ 2569 ແລ້ວເດີທຸກຄົນ. ຫັ້ນນະ ພາລູກຊາຍມາເບິ່ງຂອງຂວັນປີໃໝ່ ເອີຍ ຂອງຂວັນວັນເກີດ ເພາະວ່າໃກ້ຊິຮອດວັນເກີດແລ້ວເນາະ. ນະ ໄກ່ແຕ່ລະໂຕ ສາຍພັນນັ້ນສາຍພັນນີ້ ລູກຜູ້ນັ້ນລູກຜູ້ນີ້ ສາວລາວກໍບໍ່ຮູ້ຈັກດອກ ແຕ່ວ່າລູກຊາຍມັກ ກໍເລີຍວ່າຊິສະໜັບສະໜູນໃຫ້ເຮັດເບິ່ງເນາະ ໃຫ້ເຮັດເບິ່ງຕາມໃຈ. ດຽວຊິບໍ່ວ່າ ດຽວລູກຊິວ່າພໍ່ແມ່ສະໜັບສະໜູນ. ມາເບິ່ງ ດຽວເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ກຳລັງຄຸຍກັນ ກຳລັງເບິ່ງ ຍ່າງເລາະເບິ່ງເລາະຊົມໄກ່. ຊ່ວງນີ້ສາວລາວກໍເຈັບຄໍເນາະທຸກຄົນ ເປັນຫວັດ ເປັນຫວັດຕັ້ງແຕ່ພຸ້ນລະ ຕັ້ງແຕ່ວັນທີ 30 31 ພຸ້ນລະ ສາວລາວເປັນຫວັດລົງຄໍເນາະ ຍັງບໍ່ທັນໄດ້ເຊົາດີປານໃດເນາະ. ໂຕນີ້ບໍ່ທີ່ວ່າຊິມາເບິ່ງ? ເອີ ໂຕນີ້. ອໍ ອະນາຄົດໂຕນີ້ຄັບ ເປັນພໍ່ພັນໄດ້ເລີຍຄັບ ໂຕນີ້ ພໍ່ພັນໄດ້ເລີຍ. ແລ້ວກະ ແລ້ວສັ່ງມາຫາເອົາລູກມັນກໍໄດ້ນີ້ ແລ້ວມັນໃຫຍ່ ເອົາລູກພວກແມ່ເຢຍ ນີ້ຄັບ ຫາເຢຍຄັບນີ້. ປະສົມ ອັນນີ້ຈັ່ງຊິມາເບິ່ງຕິ ອັນນີ້ເປັນເດັກໆໃນສັງກັດເພິ່ນເນາະ ໃນອະນາຄົດຈັ່ງຊິມາເບິ່ງອີກ 2-3 ເດືອນຂ້າງໜ້າ ໃຫ້ມັນໃຫຍ່ກວ່ານີ້ຈັ່ງຊິມາເບິ່ງໃໝ່ຫັ້ນນະ. ປາດ ໄຂ່ 16 ຟອງ ແຕກເບິດເລີຍ ໄດ້ລ້ຽງທັງ 16 ໂຕເລີຍຫັ້ນນະ. ໂອ້ ງາມໆ ມີຫຼາຍ ມີແຕ່ໂຕຫຼາຍງາມໆ ຖ້າມັນໃຫຍ່. ໂຕເມຍມີສອງໂຕຄັບ ແລ້ວກະໂຕຜູ້ສອງ. ບຸລີລັມ ໄກ່ເຢຍ ເຢຍບຸລີລັມ ປາດ ຈາກບຸລີລັມມາສະກົນ. ເອົາ ເອົາ ໄດ້ບໍ່ລະ? ຖ້າມັກສີເຂັ້ມກະໂຕເມຍໂຕນີ້ຄັບນີ້ ມັກສີເຂັ້ມ. ແມ່ນຈ້ະ ໂຕນັ້ນງາມຢູ່. ສີເຂັ້ມ ສີເຂັ້ມຄັບ. ມັນແມ່ນດີ. ໄດ້ບໍ່? ມັນຈະເຂົ້າ ເຢຍບຸລີລັມ ໄກ່ເຢຍ ເຢຍບຸລີລັມ. ຫຼິ້ນໄກ່ກະຮູ້ຈັກໄກ່ພັນໄກ່ເດ້ບັດນີ້ ຫຼິ້ນງົວຫຼິ້ນຄວາຍກະຮູ້ຈັກພັນງົວພັນຄວາຍ. ມັນງາມຄັບ ແລະມັນ ຈ້ະ ຕ້ອງການພວກໄກ່ເຢຍນະຄັບ ເອົາເຢຍໃສ່ກັນມັນຈະງາມ. ແມ່ນຈ້ະ. ຊ່ວງນີ້ເຢຍກຳລັງມາແຮງເດ້ ກຳລັງມາແຮງ ເຢຍ. ແລ້ວລາວໄປໃສລະ? ເຂົ້າຫ້ອງນ້ຳຢູ່ ຕື່ນເຕັ້ນແຮງ ເຂົ້າຫ້ອງນ້ຳ. ນີ້ເປັນສາຍມາລໍ້ຄັບ ລູກສາວ ສາຍມາລໍ້. ແມ່ກໍລໍ້ ພໍ່ກໍລໍ້. ໂຕນີ້ອອກຂະຫຍັບຈັກໜ້ອຍ ໂຕນີ້ຄັບ ຂະຫຍັບຈັກໜ້ອຍ. ຈ້ະ ນີ້ໂຕທີ່ໝາຍຕາກັນຮອດທີ່ຮອດໝ່ອງເລີຍ ຢູ່ສະກົນນະຄອນຄືກັນ ແຕ່ວ່າກະຢູ່ຄົນລະໂຊນ. ໂຕເມຍສວຍ ໄດ້ລູກ ສີມັນຈະເຂົ້າກັນເລີຍ. ງາມບໍ່? ພໍ່ພັນເລີຍຊຸດນີ້. ນ້ອງເຢຍ ໂຕນັ້ນກໍງາມ ໂຕນັ້ນກໍໄດ້ ໄກ່ແມ່ ມັນກໍຊິພັດຂົນເດ້ ໄກ່ແມ່ນັ້ນລະ. ໂຕນີ້ນະຄັບ ໂຕນີ້ຕອນຍັງນ້ອຍແບບນີ້ນະຄັບ. ແມ່ນ ເຢຍບຸລີລັມ. ຄັບຜົມ ຕົວນ້ອຍໆ ອີແມ່ນີ້ກໍຄືກັນກັບໂຕນີ້ກໍຄືກັນ ອີແມ່ໂຕນີ້ກໍຄືກັນ. ໃຫຍ່ມາແລ້ວກໍປ່ຽນອອກຢູ່ຊັ້ນນະຄັບ. ງາມສອງ ໄກ່ງາມຄົນລະແບບ. ມັກເຂັ້ມໆແມ່ກໍໂຕນີ້ຄັບ ເຂັ້ມ ໆ. ແມ່ນ ໂຕນີ້ງາມແລ້ວ. ແມ່ວ່າໂຕນີ້ງາມ ຜົມມັກໂຕນີ້ ຜົມມັກ. ແມ່ນຈ້າ ໂຕນີ້ ສີນີ້ມັນອັນນີ້ ໂຕນັ້ນມັນຈະອອກຄ້າຍໆສີນີ້. ເຂັ້ມເດີ ໂຕນີ້ມັນຈະອອກ ໂຕນີ້ມາບວກກັນ ໂອ້ ແມ່ນ ມາບວກເຂົ້າກັນນີ້ຄັບ ປະສົມເຂົ້າກັນເລີຍ ປະສົມຂຶ້ນເລີຍອະ ປະສົມຕຶ້ງເລີຍຄັບ ປະສົມປ່ອຍເບິ່ງ ຫັ້ນ ປ່ອຍໃສ່ກັນຫັ້ນ ອ້າວ ຢ່າຟ້າວ ມັນທັນໄດ້ໃຫຍ່ຢູ່ ບໍ່ທັນໄດ້ໃຫຍ່ຢູ່. ມັນກໍຖືກກັນ. ກໍລ້ຽງຄູ່ນີ້ນະຄັບ ອີກຈັກປະມານເມສາ ໄດ້ລູກ. ອີກ 3 ເດືອນໄຂ່ຄັບ. ໂອ້ ເຈົ້າ ນີ້ໂຕມັກແລ້ວບາດນີ້ ໂຕແມ່. ມັນຮ້ອງ ຈັບດີໆນະ. ມັນກະຮ້ອງນັ້ນລະ. ໂຕນີ້ຈັບໄປງາມເດ້ບາດນີ້ ໂຕນີ້ບາດ ງາມບາດ. ມັກຫວານໆວ່າຊັ້ນລູກ. ຂາສີ່ຄົນເດ້ບາດນີ້. ເອົ້າ ໂຕນີ້ຊິຍາວ ຊິໃຫຍ່ຍາວ ຊິໃຫຍ່ ແມ່ນ ຊິໃຫຍ່ກວ່າໂຕນີ້. ໃຫຍ່ກວ່າ ຍາວກວ່າ. ລູກອອກມາມັນຊິບໍ່ 3 ໂລແລ້ວບໍ່ລະ? ຕີຍາກຢູ່ປະ 3 ໂລລອງ ລອງປ່ອຍ ປ່ອຍກະເບິ່ງ ເອົາ ປ່ອຍກະເບິ່ງເດີ ເປັນຈັ່ງໃດ? ລອງປ່ອຍໃສ່ກັນ ລອງເບິ່ງເດີ ເຂົ້າກັນບໍ່ຕີ. ນັ້ນ ເບິ່ງດູ. ມັນງານມັນສອງໂຕ ຊິບໍ່ໄດ້ໄປສອງໂຕຊັ້ນບໍ່ລະ? ເອົາ ແນມໄປທາງພຸ້ນ. ໂອ້ ຖ້າໄດ້ຊຸດນີ້ໄປສາມໂຕນີ້ ຕັ້ງຟາມເລີຍເດີ. ແມ່ນີ້ລະຕິ ແມ່ຫວານໆນີ້ຕິ. ສັງເກດຫາງ ຫາງມັນກະດົກຫັ້ນນະ ໂຕນັ້ນ. ຫາງມັນກະດົກ ໄດ້ໄປທາງພໍ່ ໂຕນັ້ນ ຫາງກະດົກ. ສຸຂຸມເລີຍ. ເອີ ແມ່ນ ນີ້ຄັບນີ້ ໄປແລ້ວເຮັດຄອກເກັບເຈືອຄັບ ປະສົມ ອັດຫົວອາຫານໝູເຂົ້າໄປເລີຍ. ໂອ້ ໃຫ້ກິນຫົວອາຫານໝູ. ແມ່ນຄັບ ໄດ້ສູດນີ້ໄປນະ ໂອ້ ຜົມວ່າລູກອອກມານີ້ ຜົມມາຈ່າຍອອກເລີຍຄັບ ລູກອອກມານະຄັບ. ຈ້າ. ລູກມັນນະ ວ່າງເດ້. ເປັນລຸ້ນສ້າງຕົວ ເປັນລຸ້ນສ້າງຕົວ ໃຫ້ໄປ ແມ່ນ ສ້າງຕົວ ຫາກະເຮັດໃໝ່ເດ້ນີ້. ແມ່ນ ມັກ ເອົາຕົວດີໆໄປເລີຍຄັບ. ໄປແມ່ ຕົວຫຼັງມາແມ່. ເອົາ ອັນນີ້ ຄືຊິເອົາໃສ່ສອບ ສອບຢູ່ບໍ່? ເສັດ ເສັດເລີຍບັດນີ້ ໂອ້ຍ. ເອົາໃສ່ກະສອບບໍ່ເຮົາ? ເອົາລັງໄປເບິ່ງ ເອົາລັງ ມີລັງຢູ່ບໍ່? ເອົາມານີ້ຄັບ ມັນກະຊິພໍດີກັນສາມໂຕ. ເພາະວ່າຜົມອັນເອົາມາຈາກຮ້ອຍເອັດ ໃສ່ກະສອບ. ເອົາໄວ້ ບໍ່ໄວ້ຂ້າງນອກຕິ ໄວ້ຂ້າງຫຼັງລົດ. ກັບບາດນີ້. ໝານໆ. ໃນລະຫວ່າງທາງກະພາກັນແວະເບິ່ງຊຸມໄກ່ເນາະ ເບິ່ງຊຸມໃສ່ໄກ່ ໄດ້ໄກ່ແລ້ວກະຍັງຊິໄດ້ຊື້ຊຸມໃສ່ອີກທຸກຄົນ. ມີບໍ່ເນາະ? ເພິ່ນວ່າຢາກໄດ້ຊຸມລໍ້ວ່າຊັ້ນ ຊຸມໃຫຍ່ໆ ຍາວໆ ພະນະ ເພາະວ່າໄດ້ມາສາມໂຕ ຕ້ອງແຍກຂັງຈາກໂຕອື່ນເນາະ ແຍກຂັງ. ໂອ້ໂຫນະ ມື້ນີ້ໄດ້ໄກ່ສີ່ໂຕເນາະ. ບໍ່ມີຊຸມຍາວ ມີແຕ່ຊຸມກົມ. ໄດ້ໃຈແລ້ວແຫຼະ ໄດ້ດັ່ງໃຈແລ້ວລະ ລູກຊາຍກະໄດ້ ຂອງຂວັນວັນເກີດລູກ ໄກ່ແມ່ສອງໂຕ ໄກ່ເຖິກສອງໂຕ ພໍດີເປັນສີ່ໂຕ ສອງຄູ່. ຕອນນີ້ກະເວລາບ່າຍໂມງ 48 ນາທີເນາະ ບໍ່ໄດ້ຊ້ຳ ບໍ່ພາກັນເອົາຊ້ຳ. ໂອ້ຍ ບໍ່ຖືກໃຈ. ຢາກໄດ້ ມັນບໍ່ມີອັນຍາວ ແມ່ນບໍ່? ເອົາ ລືມ ລືມລູກ ບໍ່ມີອັນຍາວ. ມັນເປັນຊຸມອັນ ຊຸມອັນຍາວ ອັນຍາວເປັນຊຸມ ເຮົາຕ້ອງໄປຫາເບິ່ງ ຫົວມັນຕ້ອງມີລະ ໝ່ອງໃດກໍໝ່ອງໜຶ່ງ. ທຸກຄົນ ຕອນນີ້ກະເດີນທາງມາຮອດເຮືອນແລ້ວເປັນທີ່ລຽບຮ້ອຍເນາະ ໃນເວລາບ່າຍ 3 ເນາະ ມາຮອດຕອນບ່າຍ 3 ຕອນນີ້ກະ 5 ໂມງແລງແລ້ວແຫຼະທຸກຄົນ. ເພິ່ນກະມາເຂົ້ານ້ຳໄກ່ ເອົາອີ່ຫຍັງມາໃຫ້ໄກ່ກິນເນາະ ນີ້ສີ່ໂຕ ນີ້ສາມໂຕນີ້ເອົາຢູ່ທີ່ສະກົນນະຄອນ ແລ້ວກະອີກໂຕໜຶ່ງ ນີ້ ໂຕນີ້ເອົາມາຈາກບຶງການເນາະ ນີ້. ໂອ້ໂຫ ໄກ່ເຢຍ ຊ່ວງນີ້ໄກ່ເຢຍກຳລັງຮິດເດ້ເນາະ ກຳລັງຕິດກະແສ ກະແສນິຍົມ. ໂອ້ ຂອງຂວັນວັນເກີດລູກຊາຍ ສີ່ໂຕລວດໃນປີ 2569 ເນາະ 2569 2026 ເນາະ. ທຸກຄົນ ດຽວສະຫຼອບໄປຫາເຮັດແນວກິນກ່ອນເດີທຸກຄົນ ເຮັດແນວກິນແລງ. ເນາະ ຈະປີ້ງໄກ່ ເພາະວ່າໄກ່ປູ່ໃຫ້ມາສອງໂຕ ກໍເລີຍຂົ້ວ ແລ້ວກະໝັກໄວ້ຖ້າປີ້ງເນາະທຸກຄົນ. ນີ້ພືດຜັກສວນຄົວຂອງຍ່າ ຍ່າສາວລາວ. ອຸ້ຍ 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 ນົກຕິດດາງ ນົກມາຕິດດາງແລ້ວນີ້ ເພາະວ່າມັກແຕ່ມາຈິກກິນຜັກ ບັດນີ້ເອົາດາງມາໃສ່ ນົກກະຕິດເນາະ. ອຸ້ຍ ຫຼຸດຊ້ຳ ນົກຫຼຸດ. ທຸກຄົນ ດຽວສາວລາວຂໍຕົວລາທຸກຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.